ຈາກນີ້ມາເບິ່ງພິທີເຊັນສັນຍາຂໍ້ຕົກລົງເພີ່ມເຕີມກ່ຽວກັບໂຄງການຄຸ້ມຄອງພົນລະເມືອງດ້ວຍລະບົບທີ່ທັນສະໄໝ. ໃນວັນທີ 22 ສິງຫາ ປີ 2014 ນີ້ ຢູ່ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີເຊັນສັນຍາຂໍ້ຕົກລົງເພີ່ມເຕີມ ໂຄງການຄຸ້ມຄອງພົນລະເມືອງດ້ວຍລະບົບທັນສະໄໝ ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ບໍລິສັດຫົວເວ່ເທັກໂນໂລຊີຈຳກັດ ແຫ່ງສາທາລະນະລັດປະຊາຊົນຈີນ. ໂດຍການໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ພົນຈັດຕະວາ ສິນທະວົງ ໄຊຍະກອນ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ, ທ່ານ ຮວງ ຈຸນວູ ປະທານບໍລິສັດຫົວເວ່ເທັກໂນໂລຊີຈຳກັດ ແຫ່ງສາທາລະນະລັດປະຊາຊົນຈີນ. ມີບັນດາຫົວໜ້າກົມໃຫຍ່ພະລາທິການ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ພ້ອມດ້ວຍພະນັກງານວິຊາການທັງສອງຝ່າຍເຂົ້າຮ່ວມ. ໃນພິທີທັງສອງຝ່າຍແມ່ນໄດ້ຕົກລົງເຫັນດີກຳນົດເນື້ອໃນຂໍ້ຕົກລົງເພີ່ມເຕີມ, ເຊິ່ງບໍລິສັດຫົວເວ່ໄດ້ຕົກລົງມອບລະບົບຈັກຜະລິດບັດຂາວໃຫ້ແກ່ກະຊວງປ້ອງກັນຄວາມສະຫງົບ, ເຊິ່ງອຸປະກອນດັ່ງກ່າວແມ່ນສາມາດຜະລິດບັດໄດ້ 3,000 ບັດຕໍ່ມື້. ບໍລິສັດຈະສະໜອງວັດຖຸດິບໃນເບື້ອງຕົ້ນໃຫ້ແກ່ເຄື່ອງຈັກລະບົບຜະລິດບັດຂາວ, ພ້ອມທັງຮັບຜິດຊອບຕິດຕັ້ງ, ທົດລອງ, ປະກອບໂຕະຕັ້ງຄົບຊຸດ ແລະ ຈັດຝຶກອົບຮົມກໍ່ສ້າງບຸກຄະລາກອນໃຫ້ສຳເລັດໃນເວລາ 1 ເດືອນ. ເຈົ້າຂອງໂຄງການແມ່ນກະຊວງປ້ອງກັນຄວາມສະຫງົບ ຈະສະໜອງສະຖານທີ່ໃນການຕິດຕັ້ງສາງເກັບມ້ຽນວັດຖຸດິບ, ພ້ອມທັງຄັດເລືອກບຸກຄະລາກອນເຂົ້າຮ່ວມຝຶກອົບຮົມຈຳນວນ 20 ຄົນ. ເຄື່ອງຈັກພິມ, ປຶ້ມສຳມະໂນຄົວ, ການກໍ່ສ້າງ, ຝຶກອົບຮົມບຸກຄະລາກອນ, ການສ້າງ ແລະ ພັດທະນາໂປຣແກຣມຂອງໂຄງການ ບໍລິສັດຈະສົ່ງຜູ້ຊ່ຽວຊານມາປະຈຳການກວດກາລະບົບຊອບແວໂປຣແກຣມ ໃນປັດຈຸບັນ ແລະ ອີກ 3 ປີ ໃນໄລຍະຄ້ຳປະກັນຂອງໂຄງການ. ຈາກນັ້ນທັງສອງຝ່າຍໄດ້ຮ່ວມກັນລົງນາມເຊັນບົດບັນທຶກຮັບຮອງຂໍ້ຕົກລົງເພີ່ມເຕີມ ເພື່ອສືບຕໍ່ຈັດຕັ້ງປະຕິບັດ ແລະ ປຶກສາຫາລືຢ່າງລະອຽດ ໃຫ້ຖືກຕ້ອງສອດຄ່ອງ ແລະ ມີຜົນສຳເລັດ. ຕາງໜ້າເຊັນບົດບັນທຶກ ຝ່າຍຄະນະຮັບຜິດຊອບໂຄງການໂດຍທ່ານ ພັນເອກ ກີແກ້ວ ນາວະລັດ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຝ່າຍຄະນະຮັບຈັດຕັ້ງໂຄງການໂດຍທ່ານ ຫວງ ຈຸນວູ ປະທານບໍລິສັດຫົວເວ່ເທັກໂນໂລຊີຈຳກັດ ແຫ່ງສາທາລະນະລັດປະຊາຊົນຈີນ.